ປັນລາຍເດີຂອງຟູດແພນດ້າເນາະ ເພິ່ນໃຫ້ຫຼາຍຢ່າງ ບໍ່ວ່າຈະເປັນເງິນອຸດໜູນໂຄວິດ ແລ້ວກະມີໂບນັດຕ່າງໆ ມີກິດຈະກຳໃຫ້ຫຼິ້ນແຕ່ລະເດືອນ. ຢູ່ໃນຄອບຄົວແພນດ້າຂອງເຮົາເນາະ ເຮັດວຽກເພິ່ນຈະມີໂປຣໂມຊັນຕະຫຼອດໃຫ້ກັບລາຍເດີຂອງເຮົາ. ເທດສະການກະບໍລິສັດເພິ່ນກະມີໂປຣໂມຊັນຄືກັນເນາະ ຄືວ່າໃຜເຮັດວຽກຊ່ວງປີໃໝ່ເນາະ ເພິ່ນຈະໃຫ້ມື້ລະ 150,000. ຈາກທີ່ວ່າເຮົາເບິ່ງ GPS ບໍ່ເປັນເນາະ ອ່ານຊື່ຮ້ານບໍ່ອອກ ບໍ່ຮູ້ວ່າຮ້ານໃດເປັນຮ້ານໃດ ກະຫຼັງຈາກທີ່ເຮົາເຮັດວຽກມາດົນ ເຮົາກະຮູ້ເສັ້ນທາງ ຮູ້ເບິ່ງ GPS ຖືວ່າເຮົາຊິອ່ານພາສາອັງກິດບໍ່ເປັນ ແຕ່ເຮົາໃຊ້ຄວາມຈື່ທີ່ວ່າເຮົາເຄີຍໄປເອົາຢູ່ຮ້ານໃດ ເຮົາກະຈື່ ບໍ່ມີບັນຫາກ່ຽວກັບອ່ານບໍ່ອອກ ຫຼືວ່າ GPS ບໍ່ເປັນ ບໍ່ມີບັນຫາແລ້ວ. ເຮົາຕ້ອງສູ້ ສູ້ຍ້ອນຫຍັງ? ໜຶ່ງ ເຮົາມີພາລະ ໜຶ່ງ ເຮົາຄິດເຫັນອະນາຄົດເຮົາເອງ ວ່າອະນາຄົດເຮົາຊິໄປແບບໃດ. ຄົນຮັກເຮົາ ແລ້ວກະຫຼາຍໆຄົນທີ່ແບບເຂົາຊັບພອດເຮົາ ເຂົາຢາກໃຫ້ເຮົາໄດ້ດີ. ເມື່ອຍຈົນຄິດຢາກເຊົາແລ່ນ ແຕ່ເຮົາຄິດເຫັນຄອບຄົວ ແລ້ວກະຂ້ອຍເປັນໂຕຫຼັກຂອງຄອບຄົວເນາະ. ເຮັດວຽກລາຍເດີນີ້ກະໃຫ້ແມ່ແດ່ ແລ້ວກະເພື່ອນ້ອງ ສົ່ງນ້ອງຮຽນ ເປັນແຮງຜັກດັນໃຫ້ຂ້ອຍສູ້ຮອດຊຸມື້ນີ້ເລີຍ. ຄອບຄົວຂອງເຮົາຈະມີຜົວ ແລ້ວກະມີລູກເນາະ ມີລູກສອງຄົນເນາະ. ຊິໄປອາໄສແຕ່ເງິນເດືອນຜົວກະບໍ່ພໍ ເຮົາກະອົດທົນເຮັດແພນດ້າມາເພື່ອແບ່ງເບົາພາລະຄອບຄົວ. ເຮົາກະສູ້ເພື່ອເປົ້າໝາຍໃຫຍ່ໆ ຄືເພື່ອສ້າງບ້ານເນາະ. ຕອນນີ້ຄອບຄົວກະບໍ່ໄດ້ຢູ່ນຳກັນເນາະ ເຮົາກະຢູ່ຜູ້ດຽວ ເຮົາກະຢາກສ້າງບ້ານໃຫ້ມັນແລ້ວ ຢາກໃຫ້ເພິ່ນກັບມາຢູ່ນຳກັນ ພ້ອມໜ້າພ້ອມຕາກັນ ແລ້ວກະເພື່ອອະນາຄົດ ເພື່ອຕົວເອງຫັ້ນແຫຼະ. ປະສົບການທີ່ດີແມ່ນເຮົາຈະໄດ້ເຫັນສິ່ງແປກໃໝ່ທີ່ວ່າບໍ່ເຄີຍເຫັນ ບໍ່ວ່າຈະເປັນຮ້ານອາຫານໃໝ່ໆ ສະຖານທີ່ໃໝ່ໆ ບໍ່ ວິວງາມໆແຕ່ລະບ່ອນ. ເວລາໄປສົ່ງອາຫານກະເຫັນລອຍຍິ້ມລູກຄ້າ ແມ່ຄ້າ ພໍ່ຄ້າກະທ່ຽວໃຫ້ກຳລັງໃຈໃຫ້ທີ່ພັກເຮົາ. ສຳຄັນຄືກະໄດ້ພົບປະໝູ່ເພື່ອນໃໝ່ໆ ນັດກັນໄປກິນເຂົ້າຢູ່ສະຖານທີ່ນັ້ນສະຖານທີ່ນີ້. ສຳລັບວຽກງານລາຍເດີແມ່ນເປັນວຽກອິດສະຫຼະດີ ເຮັດມາແລ້ວຮູ້ສຶກວ່າໂອເຄກັບມັນຫັ້ນນະ ເຮົາກະເລີຍແບບຊັກຊວນໝູ່ຄູ່ມາເຮັດວຽກນຳກັນ. ບາງທີເຮົາເຮັດວຽກແລ້ວ ເຮົາກະນັດໄປກິນຊີ້ນດາດກັບໝູ່ ເພື່ອມາແຊປະສົບການເຮັດວຽກຂອງແຕ່ລະຄົນ ມື້ນີ້ເປັນຈັ່ງໃດ ເປັນຈັ່ງໃດ ກະແກ້ໄຂບັນຫາຊ່ອຍກັນ. ເປັນທຳມະດາຢູ່ແລ້ວເນາະ ຂອງເລື່ອງແລ່ນຟູດແພນດ້າ ມັນຈະມີໝູ່ຄູ່ຫຼາຍແລ້ວ ເຂົາແລ່ນໄປສົ່ງອາຫານກະຈະເຫັນກັນແລ້ວ ຢູ່ຮ້ານກະຕ້ອງໄດ້ທັກທາຍກັນ ເອົາເບີກັນໄວ້ ຊວນກັນໄປນັ້ນໄປນີ້ ຍາມແລງ ເພື່ອແບບແຊປະສົບການກັນເລື່ອງການເຮັດວຽກ. ເລື່ອງປະສົບການຈາກການເຮັດວຽກກະຫຼາຍໆ ໜຶ່ງ ໄດ້ຮູ້ສັງຄົມ ສອງ ໄດ້ຮູ້ເສັ້ນທາງ ສາມ ໄດ້ຮູ້ຜູ້ຄົນໃຈຮ້າຍໃຈດີ ໄດ້ຮູ້ຮ້ານຄ້າຕ່າງໆ ໄດ້ຮູ້ການດຳລົງຊີວິດປະຈຳວັນຂອງແຕ່ລະຄົນວ່າເຂົາເປັນແນວໃດ. ເຮົາເຮັດວຽກເປັນທີມເນາະ ແລ້ວກະຮືຮາກັນເລື່ອງອໍເດີຈັ່ງຊີ້ນະ ມັນກະເຮັດໃຫ້ ມື້ນີ້ເຈົ້າໄດ້ເທົ່າໃດ ຂ້ອຍໄດ້ 25 ບໍ 26 ບໍ ມັນກະແບບມ່ວນຊື່ນກັນໄປ ເຮັດວຽກມັນມ່ວນຊື່ນກັນໄປ ເຮົາກະມີຄວາມກະຕືລືລົ້ນຢູ່ແລ້ວ ໝູ່ໄດ້ຫຼາຍ ເຮົາກະຢາກໄດ້ຫຼາຍຈັ່ງຊີ້ນະ ເວລາລົງກຸ່ມລົງຫຍັງ ເຮົາຈະປຶກສາກັນແບບນີ້ ເພາະວ່າເຮົາເຮັດວຽກເປັນທີມມັນມ່ວນຢູ່ແລ້ວ. ມື້ນີ້ໝູ່ໄດ້ຫຼາຍ ເຮົາກະຕ້ອງມີແຮງຜັກດັນ ໝູ່ເຮັດໄດ້ ເຮົາກະຕ້ອງເຮັດໄດ້. ຢາກເຊີນຊວນໃຫ້ທຸກຄົນທີ່ວ່າວ່າງງານຢູ່ກະດີ ຫຼືວ່າຢາກໄດ້ວຽກເສີມກະດີ ມາສະໝັກ ເພາະວ່າທາງບໍລິສັດບໍ່ຈຳກັດເພດ ບໍ່ຈຳກັດອາຍຸ ບໍ່ຈຳກັດຊົນຊັ້ນ ບໍ່ຈຳກັດການສຶກສາ ຂໍແຕ່ເຮົາມີໃຈສູ້ ທາງຟູດແພນດ້າເອງກໍພ້ອມເປີດຮັບເນາະ. ວຽກນີ້ມັນເປັນວຽກອິດສະຫຼະ ເຮັດຫຼາຍສິ່ງຫຼາຍຢ່າງ ມີຄວາມສຸກກັບຮອຍຍິ້ມຂອງລູກຄ້າ. ນອກຈາກເຮົາຈະໄດ້ເງິນແລ້ວ ເຮົາຍັງໄດ້ປະສົບການຊີວິດ. ເປັນວຽກງານໜຶ່ງທີ່ດີທີ່ສຸດແລ້ວລະທີ່ຂ້ອຍເຄີຍເຮັດມາ ເພາະວ່າມັນເປັນນາຍຕົນເອງ ມີລາຍຮັບດີ. ຂອບໃຈທຸກການຊ່ວຍເຫຼືອຂອງຟູດແພນດ້າ. ຢາກໃຫ້ທຸກຄົນມາເປັນ ຄອບຄົວລາຍເດີນຳກັນ ມາເປັນສ່ວນໜຶ່ງກັບເຮົາ ຟູດແພນດ້າ. ມາສະໝັກກັນເລີຍ.